ໃນວັນທີ 22 ເມສາທີ່ຜ່ານມານີ້, ພະແນກຊາວໜຸ່ມກອງບັນຊາການທະຫານແຂວງບໍລິຄຳໄຊ ໄດ້ປາຖະກະຖາມູນເຊື້ອວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີ 14 ເມສາ 1955 ຫາ 14 ເມສາ 2025 ໂດຍການເປັນປະທານຂອງສະຫາຍ ພັນເອກ ພິດາວັນ ພິມເຮືອງສີ ຄະນະພັກກອງບັນຊາການ, ຫົວໜ້າຫ້ອງເສນາທິການທະຫານແຂວງ, ມີຄະນະພັກກອງບັນຊາການ, ຄະນະໜ່ວຍຊາວໜຸ່ມ ຕະຫຼອດຮອດສະມາຊິກຊາວໜຸ່ມທົ່ວອົງການຫ້າຫ້ອງ ແລະ ກົມກອງ. ສະຫາຍພັນເອກ ພິດາວັນ ພິມເຮືອງສີ ໄດ້ຍົກໃຫ້ເຫັນປະຫວັດການກຳເນີດ, ການປັບປຸງກໍ່ສ້າງເຕີບໃຫຍ່ເຂັ້ມແຂງ ແລະ ບົດບາດວີລະກຳຂອງຊາວໜຸ່ມປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາ, ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 70 ປີຜ່ານມາ. ເຊິ່ງຊາວໜຸ່ມລາວແຕ່ລະລຸ້ນແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດປະຕິວັດຂອງພັກ. ພັກໄດ້ຖືເອົາວຽກງານຂົນຂວາຍ, ຈັດຕັ້ງ ແລະ ນຳພາວຽກງານຊາວໜຸ່ມເປັນວຽກງານໜຶ່ງທີ່ສຳຄັນຂອງພັກ ໃນພາລະກິດຕໍ່ສູ້ປົດປ່ອຍຊາດ. ພັກໄດ້ຕົກລົງສ້າງຕັ້ງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນໃນຖັນແຖວກຳລັງປະກອບອາວຸດ ໃນວັນທີ 14 ເມສາ ປີ 1955. ອົງການຈັດຕັ້ງຊາວໜຸ່ມໄດ້ກາຍເປັນໃຈກາງເຕົ້າໂຮມ ແລະ ສຶກສາອົບຮົມກຳລັງຊາວໜຸ່ມ ປະຕິບັດພາລະບົດບາດປະຈັນບານໃນທຸກສະໜາມຮົບ ດ້ວຍມະນະຈິດທີ່ວ່າ ຍອມຕາຍດີກວ່າຍອມເສຍເອກະລາດ, ເດັດຂາດບໍ່ໃຫ້ປະເທດຊາດຖືກຕັດແບ່ງ ແລະ ຄວາມປອງດອງຊາດຖືກທຳລາຍ. ຊາວໜຸ່ມນັບເປັນໝື່ນແສນ ໄດ້ສະໝັກໃຈເຂົ້າຮັບໃຊ້ຊາດ, ເປັນກຳລັງປະກອບອາວຸດຢູ່ແນວໜ້າ, ກຳລັງແນວຫຼັງລຳລຽງຂົນສົ່ງ, ກຳລັງຂົນຂວາຍປະກອບອາວຸດ ແລະ ກຳລັງພົນຕໍ່ສູ້ດ້ານການເມືອງ, ທັງເພີ່ມພູນຜະລິດຜົນ ຕາມຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ເພື່ອຕີເອົາຊະນະຈັກກະພັດຜູ້ຮຸກຮານ ແລະ ລູກມືຂາຍຊາດ. ກຳລັງຊາວໜຸ່ມໃນທຸກຂົງເຂດເຕົ້າໂຮມຄວາມສາມັກຄີ, ພ້ອມກັນປະຕິບັດບົດບາດເປັນກຳລັງນຳໜ້າປະຈັນບານໃນທຸກສະໜາມຮົບ ແລະ ທຸກຂົງເຂດວຽກງານ, ປະກອບສ່ວນໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ກູ້ຊາດ ເພື່ອຄວາມເປັນເອກະລາດແຫ່ງຊາດ, ຄວາມມີອິດສະຫຼະພາບ ແລະ ຄວາມຢູ່ເຢັນເປັນສຸກຂອງປະຊາຊົນບັນດາເຜົ່າ ຕາມຄຳຂວັນທີ່ວ່າ ຍອມຕາຍດີກວ່າເສຍເອກະລາດ, ບໍ່ຍອມໃຫ້ປະເທດຊາດຖືກຕັດແບ່ງ ແລະ ຄວາມປອງດອງຖືກທຳລາຍ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຕົ້ນມາ, ຖັນແຖວຊາວໜຸ່ມກໍໄດ້ເປັນເຈົ້າການປະກອບສ່ວນປະຕິບັດສອງໜ້າທີ່ຍຸດທະສາດຂອງພັກ ກໍຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງຍາມໃດຊາວໜຸ່ມກໍໄດ້ສະແດງໃຫ້ເຫັນເຖິງບົດບາດອັນຕັ້ງໜ້າ, ເປັນກຳລັງແຮງສຳຄັນຕໍ່ການພັດທະນາ ແລະ ເປັນກະດູກສັນຫຼັງຂອງຊາດ, ເປັນແຂນຂວາຂອງພັກ, ທັງເປັນຜູ້ສືບທອດທີ່ຈົງຮັກພັກດີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຕະຫຼອດມາ. ທັງນີ້ກໍເພື່ອເປັນການສຶກສາອົບຮົມສະມາຊິກຊາວໜຸ່ມໃຫ້ເຊື່ອມຊຶມກຳແໜ້ນມູນເຊື້ອຂອງຊາວໜຸ່ມແຕ່ລະລຸ້ນ ເພື່ອເປັນພື້ນຖານບ່ອນອີງໃຫ້ແກ່ການຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນສົມບັດສິນທຳປະຕິວັດ ແລະ ກາຍເປັນຊາວໜຸ່ມຜູ້ສືບທອດທີ່ດີຂອງກົມກອງ ກໍຄືຂອງກອງທັບໃນສະເພາະໜ້າ ແລະ ຍາວນານ.